ມາເບິ່ງວ່າ ໃນການເຮັດບັນຊີຈິງໆຫັ້ນນະ ເຮົາຕ້ອງເກັບຂໍ້ມູນຫຍັງແດ່. ຈົດເດບິດເຄຣດິດມັນບໍ່ພຽງພໍໃດ໋ ມັນບໍ່ຄືສະໄໝກ່ອນ ເຮົາຈົ່ງຈົດນີ້ຈົດນີ້ເປັນໄດ້ ເປັນນັກບັນຊີໄດ້. ດຽວນີ້ບໍ່ແມ່ນລະເນາະ ມັນຈະຕ້ອງມີຄວາມສາມາດຫຼາກຫຼາຍຂຶ້ນໃນການເກັບກຳຂໍ້ມູນເນາະ ເພາະໃນກົດໝາຍມັນບອກຊັດເຈນເລີຍ ຕ້ອງເກັບກຳເນາະ ແລ້ວກໍບັນທຶກຄ່າຕົວນີ້ແຫຼະ ຕົວນີ້ສຳຄັນ ເພາະມັນຢູ່ກັບເຮົາ 10 ປີເນາະ ຢ່າງໜ້ອຍ. ເພິ່ນຖ້າມາເສຍຄ່າ ເສຍເນາະ ແຕ່ຄັນໂຕເປັນບິສເນັສກໍບໍ່ໄດ້ແພງເນາະ ປີໜຶ່ງມີແຕ່ລ້ານສອງຕໍ່ປີ ແຕ່ໃຊ້ຟັງຊັນຕ່າງໆໄດ້ຄົບ. ແຕ່ຕົວນີ້ເປັນໂຕທົດລອງເດີ ໂຕຊ້ອມໃນການລົງບັນຊີ ດຽວຕົວນັ້ນຄ່ອຍແນະນຳເພີ່ມເຕີມກໍໄດ້. ມາເບິ່ງເນາະ ຊັ້ນໃນຮູບແບບຂອງໂປຣແກຣມທີ່ເຮົາຈະນຳໃຊ້ເນາະ ຈະອີງໃສ່ຮູບແບບຂອງທຸລະກິດເລີຍ. ເຮົາຈະໃຊ້ຄຳວ່າບັດຜ່ານບັນຊີ ຍັງຮັກສາສັບເດີມເດີ ເປັນ voucher ເນາະ accounting voucher ເຮົານະ journal voucher ໜຶ່ງນີ້ເນາະ ເວລາເຮົາເຂົ້າ voucher ມາ ຫຼືວ່າໃບບັດຜ່ານບັນຊີນີ້ ຈະປະກອບມີເອກະສານຫຼັກໆສີ່ຢ່າງທີ່ເຮົາຕ້ອງໄດ້ນຳໃຊ້. ອັນນີ້ນີ້ເອີ້ນວ່າໃບເກັບເງິນເນາະ ສຳລັບຝ່າຍຂາຍເພື່ອຕັ້ງ AR ເນາະ ໃບຮັບເງິນ ຫຼື receipt ເນາະ ເພື່ອຢັ້ງຢືນເຖິງການຮັບເງິນຕົວຈິງເນາະ ສາມາດໃຊ້ໃນການຮັບເງິນຕົວນີ້ ຫຼືວ່າຄັງເງິນລວມກໍໄດ້. ແລ້ວກະໃບບິນຕິດໜີ້ ນີ້ ຕົວນີ້ເນາະ ຕັ້ງ AP ຕົວທີ່ອາຈານເວົ້າ ເປັນຫຍັງເຮົາຕ້ອງຕັ້ງ AP ໄວ້. ແລ້ວກະໃບສະເໜີຄຳຕ້ອງຈ່າຍ ເຮົາຈະມີເອກະສານຕົວນີ້ຕິດມາໃຫ້ໃນລະບົບ ເພື່ອໃຫ້ເຮົາຊ້ອມໃນການສ້າງເອກະສານໃຫ້ມັນເປັນໂລດເນາະ. ຄັນເອົາໄປຊ້ອມນີ້ຄິດວ່າຕ້ອງເປັນນະເນາະ ເພາະວ່າວຽກບັນຊີມັນຕ້ອງລົງມືປະຕິບັດ. ແລ້ວກະບັດຜ່ານທົ່ວໄປ ເປັນ voucher ທົ່ວໄປ. ຕົວນີ້ແມ່ນເປັນແບບນັກບັນຊີລ້ວນໆເລີຍເນາະ ຄືໄປຈົດເດບິດເຄຣດິດເອງເນາະ ຄ້າຍໆຄືກັບໂປຣແກຣມບັນຊີທົ່ວໄປນັ້ນແມ່ນຈະໃຊ້ຜ່ານຕົວນີ້ ແຕ່ວ່າໃນນີ້ມັນຈະເພີ່ມໜ້າເອກະສານເຂົ້າມາໃຫ້ເນາະ. ລັດເພິ່ນຄຸມຕົວນີ້ ຄຸມໃບເກັບເງິນອາກອນເວລາຂາຍ. ດຽວຮອດຕອນຂາຍແລ້ວອາຈານຊິອະທິບາຍຕື່ມເນາະ ເລື່ອງໃບເກັບເງິນ ເປັນຫຍັງເພິ່ນຈຶ່ງມາຄຸມໃບນີ້. ແຕ່ວ່າຕອນນີ້ເຮົາຢູ່ຂອດຂອງການຊື້ກິດຈະກຳ ຄືເຮົາຈະເບິ່ງຕົວນີ້ກ່ອນເນາະ. ຕໍ່ມາກໍຈະມາເວົ້າເລື່ອງລາຍງານເດ້ ຈະມີປຶ້ມບັນຊີປະຈຳວັນ, ບັນຊີໃຫຍ່, ໃບດຸ່ນດ່ຽງ, ລາຍງານຜົນການງານເນາະ, ຖານການເງິນ ຊັບສິນ ໜີ້ສິນ. ອັນນີ້ໃຊ້ສຳລັບເບິ່ງບົດລາຍງານເນາະ ແລ້ວກະສົ່ງຕໍ່ພາກລັດ. ດຽວນີ້ເພິ່ນຂໍໄດ້ໃບນີ້ ປຶ້ມບັນຊີປະຈຳວັນນີ້ເນາະ ເວລາສະຫຼຸບບັນຊີປະຈຳປີມານະ ເພິ່ນໃຫ້ພິມປຶ້ມຫົວນີ້ນະ ແຕ່ວັນທີ 1 ເດືອນ 1 ຮອດ 31 ເດືອນ 12 ໂຫຼດອອກມາໂລດເປັນ PDF ອັບເປັນລະບົບ ACC Service ເລີ່ມປີ 2022 ມາເນາະ ສຳລັບນະຄອນຫຼວງເດີ. ແຕ່ສຳລັບເກົ້າຕົວເມືອງນະຄອນຫຼວງນີ້ ເລີ່ມປີນີ້ ປີ 2023 ເນາະ 2023 ປຶ້ມບັນຊີໃຫຍ່ເນາະ ໃບດຸ່ນດ່ຽງ ແລ້ວເຮົາກໍຊິຄ່ອຍໄຕ່ໆໄປເບິ່ງວ່າແຕ່ລະອັນມັນສ່ອງແສງເຖິງຫຍັງເຖິງຫຍັງເນາະ ຮູ້ເປັນຄ່າວໆເນາະ. ຫຼັກໆແລ້ວນີ້ ເຮົາຈະລົງບັນຊີເນາະ ຄືໃນຮູບແບບຂອງອາຈານນີ້ ຈະບໍ່ມາລົງປະຈຳວັນໂດຍກົງເນາະ ເຮົາຈະມາລົງຕາມເອກະສານນີ້ ສີ່ໃບນີ້. ຖ້າບໍ່ມີເອກະສານສີ່ໃບນີ້ ຈຶ່ງມາສ້າງບັດຜ່ານ ເປັນຮູບແບບທີ່ຂະຫຍັບໄປເປັນ ERP ນັ້ນແຫຼະເນາະ ໜ້ອຍໜຶ່ງ ເປັນກິ່ນອາຍ ແຕ່ໂມດູນ accounting ເດີ ບໍ່ແມ່ນໂມດູນລວມ. ສະນັ້ນມາເບິ່ງການຕັ້ງໜີ້ ການຕັ້ງໜີ້ ຕັ້ງ AP ຢູ່ນີ້ ຕັ້ງ AP ຢູ່ນີ້. ສະນັ້ນມາເບິ່ງຮູບແບບການຕັ້ງ AP ເນາະ ເນື່ອງຈາກວ່າມັນເປັນອັນໄຟລ໌ທົດລອງເນາະ ມັນກໍເລີຍມີຫຼາຍຄົນຫຼິ້ນ ມັນຈະມີອັນບັນດາຜູ້ຫຼິ້ນເອກະສານນີ້ຫຼາຍຢູ່ນີ້ເນາະ ຈະມີລາຍຊື່ຜູ້ເຂົ້າຮ່ວມ. ດຽວອາຈານຊິໃຫ້ເຮົາສົ່ງຊື່ເນາະໃຫ້ ແລ້ວຮູບແບບມັນກໍສາມາດເບິ່ງເລື່ອງຜູ້ຄ້າເຮົາເນາະ ມື້ຄົບກຳນົດຊິສົ່ງມື້ໃດ. ອັນນີ້ກໍເປັນບ່ອນອີງວ່າເຮົາຊິຕາມໜີ້ແນວໃດເດເນາະ ແລ້ວກໍຍັງຄ້າງໜີ້ເທົ່າໃດ. ໃຫ້ເຮົາຮູ້ຄ່າວໆກ່ອນເນາະ ວ່າເຮົາຊິສ້າງໃບບິນຕິດໜີ້ໄວ້ສຳລັບບໍລິສັດ ຕັ້ງ AP ຊິຕັ້ງແນວໃດເນາະ. ພໍດີເວລາເຮົາຊິໝົດລະ ມີແຕ່ນັ້ນເນາະ ຊິຝາກວຽກໄວ້ຊົ່ວໂມງໜ້າ ເຮົາຈະມາຮຽນເລື່ອງການຕັ້ງບັນຊີ AP. ຄັນເຮົາຕັ້ງເປັນແລ້ວ ບໍ່ແມ່ນເປັນບໍລິສັດຂະໜາດໃຫຍ່ໄດ໋ ຂະໜາດກາງ ຂະໜາດນ້ອຍກໍເຮັດໄດ້ ເພາະວ່າຖ້າເຮົາມີກົນໄກເນາະ ຫຼືເຄື່ອງມືທີ່ຊັບພອດເຮົາແລ້ວນະ ເຮົາເຮັດໄດ້. ແຕ່ສຳຄັນເຮົາຕ້ອງປະຕິບັດຕາມຫຼັກການ ເພາະຫຼັກການນີ້ເພິ່ນໃຫ້ບອກໃນຕອນຊື້ນີ້ ຊື້ຫຍັງ ກັບໃຜເນາະ ຊຳລະແນວໃດ ນີ້ສາມໂຕນີ້ຈື່ໄດ້ເດີ. ຊື້ຫຍັງ ຄືເຈົ້າຊື້ອັນໃດມາເນາະ ກັບໃຜ ກັບໃຜແມ່ນຕັ້ງ AP. ສະນັ້ນ ລົງບັນຊີຊື້ສິນຄ້າເປັນເງິນສົດ ຈົດສິນຄ້າແລ້ວຈົດເງິນສົດອອກ ບໍ່ໄດ້ແລ້ວໄດ໋ ຄູ່ມື້ນີ້ຕ້ອງຊື້ຫຍັງກັບໃຜ ມັນຕັ້ງ AP ຢູ່ກ່ອນ ແລ້ວຈຶ່ງມາໃສ່ອັນຊຳລະແນວໃດ ຕາມຂໍ້ກຳນົດເນາະ. ເອົາ ສະນັ້ນເນາະ ກ່ອນໝົດເວລານີ້ ມີແຕ່ຢາກໃຫ້ເຮົາອັນ ທຸກທ່ານເນາະ ໃສ່ພິມຊື່ພາສາອັງກິດ ອາດຈະເປັນຊື່ຫຼິ້ນກໍໄດ້ ຫຼືຊື່ແທ້ກໍໄດ້ເນາະ ເພາະວ່າອາຈານຊິເປີດຢູ່.